ສອນ ຈາກແຂວງວຽງຈັນ. ຜູ້ທີສີ່ ໝາຍເລກ 034 ປານ. ຜູ້ທີຫົກ ໝາຍເລກ 084 ຕຸ້ຍ ໄຊຍະແສງ ຈາກແຂວງຜົ້ງສາລີ. ສຽງກອງເຊຍຢູ່ໃສ? ສຽງຢູ່ໃສ? ອີງໃສ່ແຜນການກະກຽມກິລາກະຊວງປ້ອງກັນປະເທດ ເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ກະຊວງປ້ອງກັນປະເທດໄດ້ສົ່ງນັກກິລາເຂົ້າຮ່ວມຊິງໄຊໃນງານມະຫະກຳກິລາແຫ່ງຊາດຄັ້ງນີ້ມີ 22 ປະເພດກິລາ, ປະກອບມີ 171 ລາຍການແຂ່ງຂັນ ແລະ ຕັ້ງເປົ້າໄວ້ທີ່ 71 ຫຼຽນຄຳ, 55 ຫຼຽນເງິນ ແລະ 25 ຫຼຽນທອງ. ໃນນາມຫົວໜ້າຄະນະຊີ້ນຳການແຂ່ງຂັນກິລາແຫ່ງຊາດຄັ້ງທີ 12 ຂອງກອງທັບປະຊາຊົນລາວເນາະ, ສະນັ້ນຜ່ານການກະກຽມໃຫ້ແກ່ການເຂົ້າຮ່ວມໃນການຝຶກຊ້ອມນີ້ ຖືວ່າມາຮອດໄລຍະກະກຽມ ຖືວ່າເຮົາມີຄວາມພ້ອມ 100%. ສຳລັບກິລາກອງທັບພວກເຮົານີ້ ຖືວ່າໄດ້ນຳກິລາເຂົ້າຮ່ວມ ຖືວ່າປະເພດການແຂ່ງຂັນແມ່ນ 22 ປະເພດເນາະ. ສະນັ້ນຜ່ານການແຂ່ງຂັນນັບແຕ່ວັນທີ 11 ມາຮອດມື້ນີ້ ວັນທີ 17 ນີ້ ກໍຖືວ່າພວກເຮົາໄດ້ຊິງໄຊຫຼາຍປະເພດ. ໃນນັ້ນພວກເຮົາກໍສາມາດຍາດໄດ້ຕື່ມຫຼາຍຫຼຽນຄຳ ແລ້ວກໍຫຼຽນເງິນ ແລ້ວກໍຫຼຽນທອງເນາະ. ສຳລັບຄາດໝາຍຂອງພວກເຮົາທີ່ຕັ້ງເປົ້າໄວ້ຫັ້ນເນາະ, ສະເພາະຕັ້ງເປົ້າຫັ້ນຖືວ່າຫຼຽນຄຳນີ້ ຖືວ່າພວກເຮົາຕັ້ງເປົ້າໄວ້ 71 ຫຼຽນຄຳເນາະ. ສະນັ້ນປັດຈຸບັນຖືວ່າກຳລັງຂອງທັບນັກກິລາພວກເຮົາທັງໝົດກໍກຳລັງສູ້ຊົນເນາະ ເພື່ອເຮັດຍາດໃຫ້ໄດ້ຕາມເປົ້າ. ປັດຈຸບັນຖືວ່າພວກເຮົາໃນຕາຕະລາງການແຂ່ງຂັນ ກໍຖືວ່າພວກເຮົາຍັງເປັນທີສອງຂອງຕາຕະລາງການແຂ່ງຂັນເນາະ. ຂໍຂອບໃຈ. ມາຮອດປັດຈຸບັນ, ອີງໃສ່ຕາຕະລາງສະຫຼຸບຫຼຽນງານມະຫະກຳກິລາແຫ່ງຊາດຄັ້ງທີ 12 ກະຊວງປ້ອງກັນປະເທດສາມາດຍາດຫຼຽນຄຳມາໄດ້ 52 ຫຼຽນຄຳ, 36 ຫຼຽນເງິນ ແລະ 46 ຫຼຽນທອງແດງ, ຢູ່ລຳດັບທີສອງຂອງຕາຕະລາງ, ຮອງຈາກເຈົ້າພາບນະຄອນຫຼວງວຽງຈັນ, ເຊິ່ງກິລາບາງປະເພດກໍຍັງດຳເນີນການແຂ່ງຂັນຢູ່. ຄາດວ່າພາຍຫຼັງຈົບການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ກະຊວງປ້ອງກັນປະເທດຈະສາມາດບັນລຸໄດ້ຕາມເປົ້າໝາຍທີ່ຕັ້ງໄວ້.